ຫ່າງຈາກນີ້ໜຶ່ງສະຕະວັດ ທີ່ແຂວງຫຼວງພະບາງ ໄດ້ໃຫ້ກຳເນີດບຸລຸດຜູ້ໜຶ່ງ, ຊຶ່ງໃນຕໍ່ມາກໍໄດ້ກາຍເປັນໜຶ່ງໃນບັນດາຜູ້ນຳຂອງການປະຕິວັດລາວ ທີ່ມີຊື່ສຽງໂດ່ງດັງ ແລະ ຊ່າລືໄປທົ່ວໂລກ ໃນນາມວ່າ ເຈົ້າຊາຍແດງ. ຜູ້ນຳທີ່ສຳຄັນນີ້ກໍຄືປະທານສຸພານຸວົງ. ທ່ານສຸພານຸວົງໄດ້ກຳເນີດ ແລະ ເຕີບໃຫຍ່ທ່າມກາງສະພາວະທີ່ປະເທດຊາດຂອງພວກເຮົາໄດ້ຕົກເປັນຫົວເມືອງຂຶ້ນ ແລະ ປະຊາຊົນລາວໄດ້ເປັນຂ້ອຍຂ້າຂອງຕ່າງຊາດ. ທ່ານສຸພານຸວົງຈຶ່ງມີຄວາມຕື່ນຕົວເຂົ້າຮ່ວມໃນຂະບວນການຕໍ່ສູ້ປະຕິວັດຂອງປະຊາຊົນລາວແຕ່ຫົວທີ. ເພິ່ນມີຈິດໃຈຮັກຊາດ ແລະ ຮັກປະຊາຊົນຢ່າງເລິກເຊິ່ງ. ຕະຫຼອດໄລຍະເຄິ່ງສະຕະວັດທີ່ຜ່ານມາ, ທ່ານສຸພານຸວົງໄດ້ເລີ່ມຈາກການເປັນນັກຮັກຊາດທີ່ແທ້ຈິງ, ເປັນນັກຮົບປະຕິວັດຢ່າງກ້າແກ່ນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ໄດ້ກາຍເປັນຄັນທຸງໃນການທ້ອນໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ. ໃນຫຼາຍສິບປີຜ່ານມາ, ທ່ານສຸພານຸວົງ ພ້ອມດ້ວຍເພື່ອນມິດສະຫາຍຈຳນວນໜຶ່ງ ທີ່ມີນ້ຳໃຈຮັກເຊື້ອແພງຊາດ ໄດ້ຊອກຫາເສັ້ນທາງເພື່ອກອບກູ້ເອົາປະເທດຊາດອອກຈາກການເປັນຫົວເມືອງຂຶ້ນຂອງຕ່າງຊາດ. ທ່ານສຸພານຸວົງ ແມ່ນໜຶ່ງໃນບັນດາຜູ້ນຳອາວຸໂສຮຸ່ນກໍ່ຕັ້ງຂະບວນການຕໍ່ສູ້ກູ້ຊາດ. ທ່ານເປັນຜູ້ເລີ່ມຕົ້ນເຕົ້າໂຮມກໍ່ສ້າງກຳລັງ ແລະ ນຳພາຂະບວນການຕໍ່ສູ້ຢ່າງອາດຫານຊານໄຊ ທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອ. ທ່ານສຸພານຸວົງໄດ້ຂະຫຍາຍກຳລັງຂອງການປະຕິວັດໃຫ້ນັບມື້ນັບກວ້າງອອກ, ສົມທົບການຕໍ່ສູ້ດ້ວຍຫຼາຍຮູບຫຼາຍສີ, ໄດ້ເຄື່ອນໄຫວນຳພາການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ດ້ວຍຄວາມທໍລະຫົດອົດທົນ, ດ້ວຍຄວາມລຳບາກ ແລະ ການທົດສອບທີ່ສ່ຽງເປັນສ່ຽງຕາຍໃນບັ້ນຮົບປົກປ້ອງຕົວເມືອງທ່າແຂກ ໃນວັນທີ 21 ມີນາ ປີ 1946 ອັນໄດ້ເຮັດໃຫ້ເພິ່ນໄດ້ຮັບບາດເຈັບສາຫັດ, ຖືກຈັບກຸມຄຸມຂັງຢູ່ຄຸກໂພນເຄັງ ແລະ ຖືກຂູ່ເຂັນບີບບັງຄັບນານາປະການ. ແຕ່ໄຟປະຕິວັດທີ່ມີຢູ່ໃນຕົວເພິ່ນບໍ່ເຄີຍດັບມອດຈັກເທື່ອ, ກົງກັນຂ້າມ ຊ້ຳພັດຮຸ່ງແຈ້ງຂຶ້ນເລື້ອຍໆ. ທ່ານສຸພານຸວົງໄດ້ເປັນແບບຢ່າງໃຫ້ນັກຮົບປະຕິວັດທີ່ມີມານະຈິດສະເໝີຕົ້ນສະເໝີປາຍ, ອົງອາດ, ກ້າແກ່ນ, ເດັດຂາດ, ບໍ່ຍອມຈຳນົນ, ທີ່ໄດ້ຝຶກຝົນຫຼໍ່ຫຼອມໃນແປວໄຟແຫ່ງການຕໍ່ສູ້ປະຕິວັດຂອງປະຊາຊົນ, ບໍ່ຍອມຈຳນົນ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນລາວໃນໄລຍະຕໍ່ມາ. ທ່ານສຸພານຸວົງໄດ້ເຄື່ອນໄຫວຢ່າງຫ້າວຫັນ ແລະ ດ້ວຍນ້ຳໃຈຮັບຜິດຊອບສູງ ເພື່ອສ້າງກ້ອນກຳລັງຄວາມສາມັກຄີທົ່ວປວງຊົນທັງຊາດ ໃນຖານະເປັນປະທານແນວລາວອິດສະຫຼະ ແລະ ແນວລາວຮັກຊາດ. ທ່ານສຸພານຸວົງໄດ້ຕັ້ງໜ້າເຄື່ອນໄຫວເປັນເຈົ້າການຢ່າງຫ້າວຫັນ ແລະ ເປັນຜູ້ນຳທີ່ກໍ່ຕັ້ງ, ປັບປຸງ, ຂະຫຍາຍກຳລັງ. ຍາມໃດເພິ່ນກໍຈົດຈ່ອໃນການເພີ່ມທະວີຄວາມໜັກແໜ້ນເຂັ້ມແຂງຂອງວົງຄະນະຍາດແຫ່ງຊາດ, ປຸກລະດົມຂົນຂວາຍ, ດຶງດູດເອົາປະຊາຊົນລາວບັນດາເຜົ່າຕ່າງໆ, ຊັ້ນຄົນ ຢູ່ພາຍໃນ ແລະ ຕ່າງປະເທດ ເຂົ້າແນວໂຮມຕໍ່ສູ້, ກາຍເປັນກ້ອນກຳລັງສາມັກຄີຮັກຊາດ, ເຮັດໃຫ້ຂະບວນການປະຕິວັດປົດປ່ອຍຊາດເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕະຫຼອດໄລຍະອັນຍາວນານແຫ່ງການເຄື່ອນໄຫວຂອງເພິ່ນ, ຈະແມ່ນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືໄລຍະແຫ່ງການປົກປັກຮັກສາລະບອບໃໝ່, ທ່ານສຸພານຸວົງກໍລ້ວນແຕ່ໄດ້ປະກອບສ່ວນຢ່າງສົມກຽດເຂົ້າໃນພາລະກິດລວມຂອງພັກ, ຂອງຊາດ ແລະ ປະຊາຊົນ, ໂດຍໄດ້ອຸທິດໝົດເຫື່ອແຮງ ແລະ ສະຕິປັນຍາ, ຄວາມຮູ້, ຄວາມສາມາດ, ບົດຮຽນຕົວຈິງຂອງເພິ່ນ, ດ້ວຍຄວາມຈົງຮັກພັກດີອັນເລິກເຊິ່ງ. ທ່ານສຸພານຸວົງແມ່ນນັກການເມືອງທີ່ມີຄວາມສຸຂຸມຮອບຄອບ, ໄດ້ຜ່ານມໍລະສຸມແຫ່ງການຕໍ່ສູ້ການເມືອງກັບຝ່າຍກົງກັນຂ້າມມາຢ່າງຫຼວງຫຼາຍ, ຈະແມ່ນການເຈລະຈາຢູ່ພາຍໃນ ຫຼື ຕ່າງປະເທດ. ຍາມໃດເພິ່ນກໍຍຶດໝັ້ນຢູ່ໃນຫຼັກໝັ້ນຊົນຊັ້ນຂອງພັກ ແລະ ຂອງແນວລາວຮັກຊາດຢ່າງບໍ່ຄອນແຄນ. ທ່ານທັງຮູ້ການຕໍ່ສູ້ຢ່າງມີພິກໄຫວເພື່ອປົກປ້ອງແນວທາງ, ເກັ່ງກ້າ, ສະຫຼາດສະຫຼຽວ, ມີໄຫວພິບໃນການວາງຍຸດທະບາຍດ້ວຍການຕໍ່ສູ້ທາງການເມືອງ ແລະ ການຕ່າງປະເທດ. ຢູ່ໃນແຕ່ລະໄລຍະຂອງສະພາບການ, ຮູ້ສົມທົບລະຫວ່າງກຳລັງແຮງແຫ່ງຄວາມຖືກຕ້ອງເປັນທຳຂອງແນວທາງການເມືອງ ກັບບົດບາດອິດທິພົນຂອງຕົນ ເພື່ອຊວນເຊື່ອ, ດຶງດູດ ແລະ ຂົນຂວາຍຍາດແຍ່ງເອົາຝ່າຍກົງກັນຂ້າມ. ທັງໄດ້ປະກອບສ່ວນຢ່າງໃຫຍ່ຫຼວງ ເຂົ້າໃນການສ້າງຄວາມຖືກຕ້ອງປອງດອງຊາດ, ໃນການເຜີຍແຜ່ບົດບາດອິດທິພົນຂອງແນວລາວຮັກຊາດ, ເຮັດໃຫ້ຂະບວນການປະຕິວັດປົດປ່ອຍຊາດເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ, ຈົນໄດ້ຮັບໄຊຊະນະຢ່າງສົມບູນ. ດ້ວຍຜົນງານ ແລະ ຄຸນງາມຄວາມດີຂອງທ່ານປະທານສຸພານຸວົງ ທີ່ໄດ້ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັກ ແລະ ລັດຖະບານຈຶ່ງໄດ້ຕົກລົງສ້າງສິ່ງທີ່ເປັນອະນຸສອນສະຖານ ເພື່ອຈົດຈຳ, ລ້ຳລຶກ ແລະ ຮັກສາເປັນມູນມໍລະດົກອັນລ້ຳຄ່າຂອງຊາດ, ເພື່ອເປັນສະຖານທີ່ຄົ້ນຄວ້າສຶກສາຮ່ຳຮຽນເອົາຄຸນສົມບັດນັກປະຕິວັດ, ແບບແຜນດຳລົງຊີວິດ, ວິທີເຮັດວຽກອັນເປັນແບບຢ່າງທີ່ປະເສີດຂອງເພິ່ນ, ເຮັດໃຫ້ຄົນຮຸ່ນຕໍ່ໆໄປໄດ້ຮ່ຳຮຽນ ແລະ ເອົາໄປນຳໃຊ້ເຂົ້າໃນວຽກງານຕົວຈິງ. ເພື່ອເປັນການຈາລຶກບຸນຄຸນຜົນງານອັນໃຫຍ່ຫຼວງຂອງທ່ານປະທານສຸພານຸວົງ, ກົມການເມືອງສູນກາງພັກໄດ້ຕົກລົງໃຫ້ມີຂະບວນການຊຸກຍູ້ເຄື່ອນໄຫວຮອບດ້ານໃນທົ່ວປະເທດ ເພື່ອລະນຶກວັນຄ້າຍວັນເກີດປະທານສຸພານຸວົງຄົບຮອບ 100 ປີ ແລະ ໄດ້ແຕ່ງຕັ້ງຄະນະຮັບຜິດຊອບລະດັບຊາດຂຶ້ນ, ໂດຍກຳນົດໃຫ້ມີການຈັດພິທີລະດັບຊາດຂຶ້ນ ເພື່ອສະເຫຼີມສະຫຼອງຢູ່ສາມຈຸດຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຄຳມ່ວນ. ທີ່ນະຄອນຫຼວງວຽງຈັນ ອັນເປັນໝາກຫົວໃຈຂອງປວງຊົນລາວທັງຊາດ ໄດ້ເລີ່ມຕົ້ນດ້ວຍພິທີການທາງສາສະໜາ, ມີການຕັກບາດຢາດນ້ຳ ແລະ ອຸທິດສ່ວນກຸສົນໄປໃຫ້ອະດີດປະທານສຸພານຸວົງ. ເປັນກຽດເຂົ້າຮ່ວມໃນພິທີສຳຄັນນີ້ ແມ່ນນຳພາໂດຍທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສີສະຫວາດ ແກ້ວບຸນພັນ ປະທານແນວລາວສ້າງຊາດ ຜູ້ຊີ້ນຳວຽກງານມະຫາຊົນຂັ້ນສູນກາງ, ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍບຸກຄົນສຳຄັນອື່ນໆ ທັງພາກລັດ ແລະ ເອກະຊົນ, ຮວມທັງພະນັກງານອາວຸໂສບຳນານ ຜູ້ທີ່ໄດ້ເຄີຍຮ່ວມເຄື່ອນໄຫວປະຕິວັດໃນສະໄໝຕໍ່ສູ້ກູ້ຊາດ. ນອກນັ້ນ, ຍັງມີລູກຫຼານໃນຄອບຄົວສຸພານຸວົງ ທີ່ໄດ້ພ້ອມພຽງຮຽງໜ້າກັນຮ່ວມອຸທິດສ່ວນກຸສົນ, ອັນໄດ້ເຮັດໃຫ້ບັນຍາກາດປົກຄຸມໄປດ້ວຍຄວາມອາໄລຮັກ ແລະ ຄິດຮອດຄິດເຖິງປະທານສຸພານຸວົງ. ໃນຕອນບ່າຍຂອງວັນດຽວກັນ, ທາງຄະນະຮັບຜິດຊອບການສະເຫຼີມສະຫຼອງຂອງນະຄອນຫຼວງວຽງຈັນ ໄດ້ຖືເອົາເລີກງາມຍາມດີນີ້ ຈັດພິທີເປີດປ້າຍຖະໜົນສຸພານຸວົງ. ໄດ້ຈັດພິທີເປີດປ້າຍຊື່ຖະໜົນສຸພານຸວົງ ຢູ່ສະຖານທີ່ແຫ່ງນີ້ຂຶ້ນ, ຊຶ່ງເປັນກິດຈະກຳໜຶ່ງທີ່ນອນໃນແຜນສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານສຸພານຸວົງທີ່ເຄົາລົບຮັກຂອງພວກເຮົາ. ວັນທີ 13 ກໍລະກົດ ແມ່ນວັນເກີດຂອງປະທານສຸພານຸວົງຄົບຮອບ 100 ປີ. ປະທານສຸພານຸວົງແມ່ນນັກຮັກຊາດ, ແມ່ນນັກປັນຍາຊົນຜູ້ຍິ່ງໃຫຍ່, ແມ່ນໜຶ່ງໃນບັນດາຜູ້ນຳປະຕິວັດອາວຸໂສທີ່ດີເດັ່ນຂອງພັກ, ຂອງຊາດ ແລະ ຂອງປະຊາຊົນເຮົາ. ເພາະຖະໜົນດັ່ງກ່າວນີ້ ຕາມປະຫວັດສາດຄວາມເປັນມາ ແມ່ນໄດ້ສ້າງຂຶ້ນໃນປີ 1905. ປະຊາຊົນໃນເມື່ອກ່ອນເຄີຍເອີ້ນຊື່ທີ່ແຕກຕ່າງກັນໄປ. ບາງຄົນກໍເອີ້ນວ່າ ທາງໄປເມືອງຫຼວງພະບາງ, ທາງໄປເມືອງຫຼວງ ຫຼື ເສັ້ນທາງ 13 ເໜືອ. ແຕ່ຄວາມໝາຍຄວາມສຳຄັນຂອງເສັ້ນທາງນີ້ແມ່ນມີຄວາມພິເສດ, ຍ້ອນວ່າຊາວນະຄອນຫຼວງວຽງຈັນໄດ້ໃຊ້ເສັ້ນທາງນີ້ຕ້ອນຮັບສະເດັດເຈົ້າສຸພານຸວົງ ພ້ອມດ້ວຍຄະນະນຳຂອງສູນກາງແນວລາວຮັກຊາດເຂົ້າສູ່ນະຄອນຫຼວງວຽງຈັນ. ພື່ອປະຕິບັດຄວາມຖືກຕ້ອງປອງດອງຊາດ, ປະຕິບັດສັນຍາຢຸດຍິງຢູ່ລາວ ໃນວັນທີ 21 ກຸມພາ ປີ 1973. ໃນຕອນກາງຄືນ, ເພື່ອເຮັດໃຫ້ບັນຍາກາດໃນການສະເຫຼີມສະຫຼອງໃຫ້ມີບັນຍາກາດຄຶກຄື້ນຕື່ມອີກ, ກໍໄດ້ຈັດໃຫ້ມີການສະແດງສິລະປະວັນນະຄະດີຈາກຫຼາຍພາກສ່ວນ, ມີທັງການຟ້ອນອວຍພອນ, ຮ້ອງເພງສັນລະເສີນເຖິງຄຸນງາມຄວາມດີ ແລະ ວີລະກຳອັນໂດດເດັ່ນຂອງປະທານສຸພານຸວົງ. ເຂົ້າຮ່ວມຮັບຊົມໃນງານຄັ້ງນີ້ ໂດຍຕາງໜ້າໃຫ້ພັກ ແລະ ລັດຖະບານ ແມ່ນທ່ານ ສະໝານ ວິຍະເກດ ກຳມະການກົມການເມືອງສູນກາງພັກ, ຜູ້ຊີ້ນຳທາງດ້ານແນວຄິດວັດທະນະທຳ, ພ້ອມດ້ວຍບຸກຄົນສຳຄັນເປັນຈຳນວນຫຼວງຫຼາຍ. ທີ່ແຂວງຫຼວງພະບາງ ອັນເປັນບ້ານເກີດເມືອງນອນຂອງປະທານສຸພານຸວົງ, ປະຊາຊົນຊາວຫຼວງພະບາງມີຄວາມພາກພູມໃຈເປັນຢ່າງຍິ່ງຕໍ່ການສະເຫຼີມສະຫຼອງວັນຄ້າຍວັນເກີດຄົບຮອບ 100 ປີຂອງທ່ານປະທານສຸພານຸວົງ. ໄດ້ມີພິທີເປີດອະນຸສອນສະຖານປະທານສຸພານຸວົງທີ່ບ້ານນາວຽງຄຳ. ອະນຸສອນນີ້ສ້າງຂຶ້ນເພື່ອເປັນບ່ອນໃຫ້ຄົນຮຸ່ນຫຼັງໄດ້ມີໂອກາດມາທັດສະນະສຶກສາ, ຮຽນຮູ້, ຄົ້ນຄວ້າເຖິງປະຫວັດການເຄື່ອນໄຫວປະຕິວັດຂອງປະທານສຸພານຸວົງ. ເຂົ້າຮ່ວມໃນພິທີເປີດອະນຸສອນສະຖານຄັ້ງນີ້ ຍັງມີທ່ານ ບຸນຍັງ ວໍລະຈິດ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ທ່ານ ສົມສະຫວາດ ເລັ່ງສະຫວັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການລັດຖະບານ, ພ້ອມດ້ວຍພະນັກງານອາວຸໂສບຳນານ ແລະ ຜູ້ສຳຄັນອື່ນໆເຂົ້າຮ່ວມ, ໂດຍສະເພາະແມ່ນບັນດາເຈົ້າແຂວງຂອງແຂວງພາກເໜືອຂອງລາວເຮົາເຂົ້າຮ່ວມ. ນອກນັ້ນກໍຍັງມີພໍ່ແມ່ພີ່ນ້ອງຊາວເມືອງຫຼວງພະບາງຢ່າງຄັບຄາໜາແໜ້ນ. ພາຍຫຼັງການຂຶ້ນກ່າວເປີດພິທີຂອງທ່ານ ບຸນເຮືອງ ດວງພະຈັນ ເຈົ້າແຂວງແຂວງຫຼວງພະບາງແລ້ວ, ທ່ານ ອານຸວົງ ສຸພານຸວົງ ໄດ້ຕາງໜ້າໃຫ້ຄອບຄົວສຸພານຸວົງຂຶ້ນກ່າວຂອບໃຈຕໍ່ພັກ ແລະ ລັດຖະບານ ທີ່ໄດ້ຈັດໃຫ້ມີພິທີສະເຫຼີມສະຫຼອງອັນຍິ່ງໃຫຍ່ໃນຄັ້ງນີ້. ແລະ ແມ່ນຂໍສະແດງຄວາມຮູ້ບຸນຄຸນຢ່າງສູງ, ຢ່າງເລິກເຊິ່ງທີ່ສຸດ ຕໍ່ພັກລັດແນວໂຮມ ແລະ ຕໍ່ປະຊາຊົນບັນດາເຜົ່າໃນທົ່ວປະເທດຂອງ ສປປ ລາວເຮົານີ້. ໃນໂອກາດນີ້ພວກຂ້າພະເຈົ້າກະ ຊຶ່ງເປັນລູກຫຼານຂອງເພິ່ນ ຈະຂໍປະຕິຍານຕົວວ່າຈະພາກັນສືບທອດພາລະກິດອັນສະຫງ່າລາສີຂອງເພິ່ນ ຊຶ່ງເປັນຜູ້ນຳປະຕິວັດເນາະ ໃນໄລຍະປົດປ່ອຍຊາດ ກໍຄືໃນໄລຍະສ້າງສາປະເທດຊາດນີ້. ຈາກນັ້ນກໍມີການຕັດແຖບຜ້າເປີດປ້າຍອະນຸສອນສະຖານສຸພານຸວົງຢ່າງເປັນທາງການ ເພື່ອເປັນການລະລຶກເຖິງຄຸນງາມຄວາມດີຂອງປະທານສຸພານຸວົງ ທີ່ມີຕໍ່ຊາດຕໍ່ປະຊາຊົນ. ບັນດາເຈົ້າແຂວງແຕ່ລະແຂວງພາກເໜືອຂອງລາວພ້ອມຄະນະ ກໍໄດ້ເຂົ້າວາງກະຕ່າດອກໄມ້ ສະແດງຄວາມເຄົາລົບນັບຖືຕໍ່ໜ້າຮູບປັ້ນຈຳລອງຂອງປະທານສຸພານຸວົງ. ຖັດຈາກນັ້ນ ແມ່ນບັນດາອົງການຈັດຕັ້ງອ້ອມຂ້າງແຂວງເຂົ້າສະແດງຄວາມເຄົາລົບ ແລະ ວາງກະຕ່າດອກໄມ້ຕາມລຳດັບ. ພິເສດແມ່ນຄອບຄົວລູກຫຼານຂອງປະທານສຸພານຸວົງ ກໍໄດ້ເຂົ້າວາງກະຕ່າດອກໄມ້ ສະແດງຄວາມເຄົາລົບຕໍ່ໜ້າຮູບປັ້ນປະທານສຸພານຸວົງ. ໃນຕອນບ່າຍ ກໍໄດ້ຈັດໃຫ້ມີການໂຮມຊຸມນຸມໃຫຍ່ທີ່ມະຫາວິທະຍາໄລສຸພານຸວົງ, ເຊິ່ງເປັນສະຖານທີ່ທຳອິດ ທີ່ໄດ້ຮັບກຽດອັນສູງສົ່ງ ໃຫ້ໃສ່ຊື່ຂອງປະທານສຸພານຸວົງ ຜູ້ນຳທີ່ເຄົາລົບຮັກຂອງປວງຊົນລາວທັງຊາດ. ໃນພິທີໄດ້ເລົ່າຄືນເຖິງຊີວິດ ແລະ ພາລະກິດເຄື່ອນໄຫວປະຕິວັດຂອງເພິ່ນໃນສະໄໝຕໍ່ສູ້ກູ້ຊາດ ອັນໄດ້ເຮັດໃຫ້ນັກຮຽນຮູ້, ນັກສຶກສາ ແລະ ຄູບາອາຈານທັງຫຼາຍ ໄດ້ຊາບຊຶ້ງເຖິງວີລະກຳອັນກ້າແກ່ນຂອງປະທານສຸພານຸວົງ. ໃນຖານະທີ່ເປັນອາຈານຜູ້ໜຶ່ງ ໄດ້ຄົ້ນຄວ້າ ອ່ານປຶ້ມຫຼາຍໆຫົວທີ່ວ່າທ່ານປະທານສຸພານຸວົງຫັ້ນເປັນຄົນແຕ່ງຂຶ້ນ, ເຊິ່ງໄດ້ນຳເອົາແນວຄິດທາງການເມືອງ ຫຼືວ່າທາງດ້ານທິດສະດີຂອງເພິ່ນປະກອບເຂົ້າໃນການສອນ ເພື່ອສ້າງບຸກຄະລາກອນ ຫຼືວ່າສ້າງບັນດາປັນຍາຊົນຜູ້ທີ່ວ່າມີຄວາມຮູ້ຮັບໃຊ້ປະເທດຊາດຕ່າງໆ. ໃນຕອນກາງຄືນກໍໄດ້ຈັດໃຫ້ມີການຄົບງັນ, ມີການສະແດງສິລະປະພື້ນເມືອງ, ໂດຍສະເພາະແມ່ນຟ້ອນນາງແກ້ວ, ຟ້ອນພະລັກພະລາມຕາມຫານາງສີດາ, ຊຶ່ງລ້ວນແຕ່ແມ່ນສິລະປະອັນເປັນຕຳນານພື້ນເມືອງດັ້ງເດີມຂອງຊາວເມືອງຫຼວງພະບາງ ທີ່ໄດ້ອະນຸລັກສົ່ງເສີມ ສືບທອດກັນມາແຕ່ບູຮານນະການ. ມີການສະແດງຮ້ອງເພງສັນລະເສີນຢູ່ທີ່ອະນຸສອນສະຖານປະທານສຸພານຸວົງ. ໃນວັນທີ 15 ເດືອນ 7 ປີ 2009 ຊຶ່ງເປັນສະຖານທີ່ສຸດທ້າຍຂອງການສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານສຸພານຸວົງ ຄົບຮອບ 100 ປີ ແມ່ນໄດ້ຈັດຂຶ້ນທີ່ເມືອງທ່າແຂກ ແຂວງຄຳມ່ວນ, ຊຶ່ງເປັນສະຖານທີ່ທີ່ປະທານສຸພານຸວົງ ຮ່ວມກັບກຳລັງຮັກຊາດ ໄດ້ຕໍ່ສູ້ຢ່າງດຸເດືອດຕ້ານພວກທະຫານຝຣັ່ງ ໃນບັ້ນລົບປົກປ້ອງຕົວເມືອງທ່າແຂກ, ອັນໄດ້ເຮັດໃຫ້ປະທານສຸພານຸວົງໄດ້ຮັບບາດເຈັບຢ່າງສາຫັດໃນບັ້ນຮົບຄັ້ງນີ້. ເພື່ອເປັນການລະນຶກເຖິງວີລະກຳອັນກ້າແກ່ນດັ່ງກ່າວນັ້ນ, ພັກ ແລະ ລັດຖະບານໄດ້ຕົກລົງສ້າງອະນຸສອນສະຖານ 21 ມີນາ ປີ 1946 ແລະ ຮູບປັ້ນຈຳລອງຂອງປະທານສຸພານຸວົງ ໃນທ່າທີກຳລັງບັນຊາກຳລັງຮັກຊາດຂອງປະຊາຊົນເມືອງທ່າແຂກ ບຸກໂຈມຕີຕ້ານພວກສັດຕູ. ສວຍງາມສະຫງ່າ ອົງອາດດັ່ງດວງດາລາ ປະດັບບົນຟ້າທົ່ວທ້ອງນະພາສະຫວ່າງໄສວ. ໂດຍຕາງໜ້າໃຫ້ພັກ ແລະ ລັດຖະບານ ແມ່ນທ່ານ ສະໝານ ວິຍະເກດ ກຳມະການກົມການເມືອງສູນກາງພັກ, ຜູ້ຊີ້ນຳທາງດ້ານແນວຄິດວັດທະນະທຳ ເປັນປະທານຕັດແຖບຜ້າເປີດອະນຸສອນສະຖານ. ທ່ານຄືພະລັງແຫ່ງຄວາມຮັກຊາດຮັກປະຊາ ສະຫຼະຊີວິ ດ. ຫຼັງຈາກນັ້ນ, ບັນດາການນຳຂອງແຂວງ, ຜູ້ຕາງໜ້າຂອງບັນດາແຂວງພາກໃຕ້ຂອງລາວ ກໍໄດ້ຂຶ້ນສະແດງຄວາມເຄົາລົບ ແລະ ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຂອງປະທານສຸພານຸວົງຕາມລຳດັບ. ຈາກນັ້ນກໍແມ່ນທຸກໆອົງການຈັດຕັ້ງຂອງແຂວງ ແລະ ຄອບຄົວລູກຫຼານສຸພານຸວົງ ກໍໄດ້ຂຶ້ນສະແດງຄວາມເຄົາລົບຕາມລຳດັບ. ໃນກາລະໂອກາດທີ່ມີຄວາມໝາຍສຳຄັນນີ້, ພວກເຮົາທຸກຄົນຮູ້ສຶກສຳນຶກ ແລະ ອາໄລຄິດເຖິງປະທານສຸພານຸວົງ. ພວກເຮົາຈົ່ງພ້ອມກັນເຮັດໃຫ້ຄວາມຮູ້ສຶກດັ່ງກ່າວກາຍມາເປັນມານະຈິດ ແລະ ພຶດຕິກຳຕົວຈິງ ເພື່ອສືບຕໍ່ສຳເລັດພາລະກິດອັນຍິ່ງໃຫຍ່ທີ່ສະຫງ່າລາສີຂອງຊາດ. ເພື່ອເຮັດໃຫ້ປະເທດຊາດມີຄວາມຮັ່ງມີເຂັ້ມແຂງ, ປະຊາຊົນລາວບັນດາເຜົ່າມີຄວາມຜາສຸກ, ສົມດັ່ງຄວາມມຸ່ງມາດປາດຖະໜາຂອງທ່ານປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຊື່ສຽງຮຽງນາມ ແລະ ຄຸນງາມຄວາມດີຂອງເພິ່ນ ໄດ້ຈາລຶກໄວ້ໃນໜ້າປະຫວັດສາດອັນສະຫງ່າລາສີຂອງຊາດລາວ ແລະ ຢູ່ໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງ ຈົ່ງຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ທ່ານປະທານສຸພານຸວົງ ທ່ານຍືນຍົງຄົງຢູ່ຄູ່ລາວຕະຫຼອດໄປ. ທ່ານເປັນແວ່ນແຍງຂອງຊາດລາວແຫ່ງຍຸກສະໄໝ. ທ່າແຂກຕຳນານກ່າວໄວ້ ຍັງຈຳຝັງໃຈຄົນລາວຊາດລາວ. ຊື່ສຽງຮຽງນາມຂອງທ່ານສຸພານຸວົງ ວີລະ ລາວຈາລຶກຈົດຈຳ ຮ່ວມເປັນໃຈດຽວ ເດັດດ່ຽວສືບສານ.